ຄຶກຄື້ນສຸດໆນະທຸກຄົນ ແບບຄົນຫຼາຍສຸດໆ ປາດາລີຄິດວ່າຫຼາຍກວ່າປີທີ່ແລ້ວຊ້ຳນະ. ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ຖະໜົນເຈົ້າຟ້າງຸ່ມເນາະ, ຖະໜົນ ບໍ່ແມ່ນ ຖະໜົນເຈົ້າອະນຸວົງນະ, ຖະໜົນເຈົ້າອະນຸວົງ ຫຼືວ່າຖະໜົນສຸພານຸວົງວະ, ປາດາລີເວົ້າຈັກເທື່ອແລ້ວວ່າສັບສົນກັບຊື່ຖະໜົນໃຫ້ນີ້ເນາະ. ຈະເປັນຖະໜົນສຸພານຸວົງເນາະທຸກຄົນ, ໄປຕໍ່ໃສ່ຖະໜົນເສດຖາທິລາດຢູ່ທາງໜ້າເຮົານີ້. ດຽວເຮົາວ່າຈະຂັບລົດເລາະເບິ່ງບັນຍາກາດເດີທຸກຄົນ. ຕອນນີ້ທີ່ຄຶກຄື້ນທີ່ສຸດ ແລ້ວກໍມ່ວນມັນທີ່ສຸດກໍຄືຖະໜົນສາມແສນໄທ ດັ່ງທີ່ວິດີໂອກ່ອນໜ້ານີ້ເນາະ. ແຕ່ວ່າວິດີໂອນີ້ເຮົາກໍວ່າຈະວົນໄປທີ່ຖະໜົນສາມແສນໄທອີກຮອບໜຶ່ງ. ເມື່ອກີ້ນີ້ເຮົາໃຊ້ກ້ອງອີກຕົວໜຶ່ງຫັ້ນຖ່າຍ ແຕ່ວ່າເຮົາບໍ່ສາມາດຊູມ ບໍ່ສາມາດເຮັດຫຍັງມັນໄດ້ຫັ້ນນະ. ດຽວຕອນນີ້ເຮົາມາໃຊ້ກ້ອງໂທລະສັບຖ່າຍເນາະ ກໍໜ້າຈະໄດ້ພາບທີ່ສວຍງາມກວ່າ. ດຽວຈະພາໄປເບິ່ງຖະໜົນສາມແສນໄທອີກຮອບໜຶ່ງເນາະ ແລ້ວກໍວ່າ ໂອ້ ແມ່ນແຫຼະເນາະ ຖະໜົນສາມແສນໄທ ໄປເບິ່ງວ່າຈະສວຍງາມ ແລ້ວກໍຈະຄຶກຄື້ນຂະໜາດໃດເນາະ. ດຽວໄປຕິດຕາມເບິ່ງນຳກັນເດີ. ແຕ່ວ່າຕອນນີ້ເຮົາມາຕິດຢູ່ທີ່ນີ້ເນາະ ມາຕິດຢູ່ທີ່ດ້ານໜ້າທະນາຄານພັດທະນາລາວນີ້ ບໍ່ຮູ້ວ່າຊິໄດ້ອອກໄປຍາມໃດເດ້ຕອນນີ້. ຕອນນີ້ກໍໜ້າຈະ 6 7 ໂມງແລ້ວບໍ່ຕອນນີ້ນະ. ຈຸດນີ້ກໍສ່ວນຫຼາຍຈະລົດຕິດເນາະ. ຈຸດທີ່ມີການຫຼິ້ນນ້ຳສຸດໆ ກໍຄືຖະໜົນສາມແສນໄທເນາະ ເທົ່າທີ່ເຮົາໄປມາເມື່ອກີ້ນີ້ເນາະ. ນີ້ກໍຈະເປັນແບບນີ້ເນາະ ລົດກໍຈະຕິດຍາວແບບນີ້ ຄ່ອຍໆຂະຫຍັບໄປເທື່ອລະເລັກເທື່ອລະນ້ອຍ ລັກສະນະແບບນີ້ເນາະ. ນີ້ ທຸກຄົນມາກໍຕ້ອງທຳໃຈແລ້ວເນາະ ວ່າມາລົດຈະຕ້ອງຕິດແນ່ນອນ. ກໍຫຼາຍໆຄົນກໍຕັ້ງໃຈມາເນາະ ເພື່ອມາເບິ່ງບັນຍາກາດຫັ້ນແຫຼະເນາະ. ດຽວໄປຕິດຕາມເບິ່ງນຳກັນເນາະທຸກຄົນ, ບັນຍາກາດຈະອັບເດດໃຫ້ຫຼາຍໆຄົນໄດ້ເບິ່ງກັນໄປເລື້ອຍໆເດີ. ຜູ້ໃດເຂົ້າມາເບິ່ງຢ່າລືມຕິດຕາມກັນ, ມ່ວນມັນແນ່ນອນເນາະ, ຄຶກຄື້ນແຮງຢູ່ທີ່ນະຄອນຫຼວງວຽງຈັນໃນຕອນນີ້. ທຸກຄົນເຊື່ອບໍ່ວ່າຕອນນີ້ຫັ້ນສັ່ນໜາວກັນທັງຫຼາຍເນາະ, ຜູ້ໃດທີ່ມາຫຼິ້ນນ້ຳນີ້ກໍຄືສັ່ນໜາວໃນຕອນນີ້ຫັ້ນນະ. ປາດາລິນກໍສັ່ນໜາວນະ, ບໍ່ໜ້າເຊື່ອວ່າປີນີ້ຫັ້ນ ກາງເດືອນເມສາ ຊຶ່ງເປັນກາງເດືອນ ຫຼືວ່າເປັນເດືອນທີ່ຮ້ອນທີ່ສຸດໃນປະເທດລາວຫັ້ນ ຈະມີອາກາດໜາວນະ. ມີອາກາດເຢັນນະ, ໃນນະຄອນຫຼວງວຽງຈັນຍັງເຢັນຂະໜາດນີ້, ທາງເໜືອແຮງໜາວເນາະ, ທາງເໜືອນີ້ຄືອອກໜາວໆເລີຍ. ແຕ່ເຖິງຢ່າງໃດກໍຕາມແດ່ ກໍບໍ່ໄດ້ມີອຸປະສັກໃນການສະເຫຼີມສະຫຼອງປີໃໝ່ລາວເຮົາເນາະ, ທຸກຄົນກໍຍັງອອກມາຫຼິ້ນນ້ຳກັນຄຶກຄື້ນຄືເກົ່າເນາະ, ຄຶກຄື້ນຄືເກົ່າ. ບັນຍາກາດກໍແບບນີ້ເລີຍເນາະ, ລົດລາເຮົາຍັງໄປໃສບໍ່ໄດ້ເລີຍ, ຍັງຢູ່ແຖວໆນີ້ເລີຍນີ້. ກໍບໍ່ຮູ້ວ່າຈັກໂມງໄດ້ເຮົາຊິສາມາດອອກຈາກຈຸດນີ້ໄດ້ເນາະທຸກຄົນ. ນີ້ ຕຳກັນເລັກນ້ອຍລະ.ສີດນ້ຳແບບນີ້ເລີຍ ຈະໄປແຮງເທົ່າກັບຂອງເຮົາດອກ. ກຳລັງມ່ວນ ກຳລັງມ່ວນທຸກທ່ານ. ຫຼິ້ນແປ້ງແລ້ວ ຫຼິ້ນແປ້ງແລ້ວ. ເຮົາເຂົ້າສູ່ໄຟແດງຈຸດນີ້ແລ້ວເນາະທຸກຄົນ. ກໍເສຍດາຍປີນີ້ຫັ້ນນະ ຖະໜົນເສດຖາຢູ່ດ້ານໜ້າວັດອິນແປງ ດ້ານໜ້າວັດອົງຕື້ນະ ເຂົາເຈົ້າມີການກໍ່ສ້າງຢູ່ເນາະ ກໍເລີຍເຮັດໃຫ້ການສັນຈອນນີ້ກໍບໍ່ລື່ນໄຫຼພໍປານໃດ ແລ້ວກໍການລະຫຼິ້ນນ້ຳອີ່ຫຍັງຕ່າງໆ ຢູ່ທີ່ເສັ້ນທາງເຈົ້າຟ້າງຸ່ມດ້ານໜ້າວັດອົງຕື້ອີ່ຫຍັງກໍໜ້າຈະຫາຍໄປໃນປີນີ້ເນາະ. ແລ້ວກໍ ແຕ່ວ່າຄົນຈະໄປຄຶກຄື້ນຢູ່ຖະໜົນສາມສຽນໄທຄຶກຄັກອີ່ຫຼີເນາະ ດັ່ງທີ່ໄດ້ເວົ້າມາ ດັ່ງທີ່ຫຼາຍຄົນໜ້າຈະໄດ້ເຫັນວິດີໂອກ່ອນໜ້ານີ້ນຳເນາະ. ກໍໃນທີ່ສຸດເຮົາກໍໜ້າຈະຜ່ານໄປປະມານຊົ່ວໂມງໜຶ່ງ ຊົ່ວໂມງປາຍແລ້ວນະ ເຮົາຕິດຢູ່ຈຸດນີ້ນະ ຕັ້ງແຕ່ຈຸດທີ່ເຮົາຕິດມາ ມາຮອດຈຸດນີ້ກໍປະມານ 200-300 ແມັດນີ້ແຫຼະເນາະ ກໍໃຊ້ເວລາປະມານຈັກ 1 ຊົ່ວໂມງ 1 ຊົ່ວໂມງປາຍແລ້ວແຫຼະ ທີ່ເຮົາຕິດຢູ່ນີ້ນະ ກໍບໍ່ໄປບໍ່ມາເນາະ ແຕ່ວ່າຂະຫຍັບເລັກໆນ້ອຍໆ ເທື່ອລະໜ້ອຍ ເທື່ອລະໜ້ອຍໄປເນາະ ກໍເຮົາກໍຈະໃກ້ຈະຮອດໄຟແດງເນາະ. ຖ້າຫຼຸດຈາກໄຟແດງນີ້ໄປກໍອາດຈະໄປໄດ້ແລ້ວບໍ່ ຫຼືຈັ່ງໃດເນາະ. ຈະຂຽວກໍໄປບໍ່ໄດ້ ຈະແດງກໍໄປບໍ່ໄດ້ເນາະທຸກຄົນ ເພາະວ່າລົດຫັ້ນຈະຕິດຢູ່ຫັ້ນ ຢູ່ອັນທາງໜ້າຫັ້ນນະ ກໍຈະໄປໄດ້ບາງຄັ້ງບາງຄາວເນາະ. ໃກ້ຈະຮອດຄວາມຈິງແລ້ວ ໃກ້ຈະຮອດໄຟແດງແລ້ວເນາະ. ບັນຍາກາດ ຫຼາຍໆຄົນກໍຕັ້ງໃຈຂັບລົດອອກມາເບິ່ງບັນຍາກາດເນາະ ບໍ່ໄດ້ມີວຽກມີການຫຍັງ ເພາະວ່າຊ່ວງນີ້ເຮົາພັກວຽກພັກການຫັ້ນນະເນາະ ເຮົາຕ້ອງອອກມາສະຫຼອງກັນ. ນີ້ໄຟແດງ ໄຟແດງ ເຂົາເຈົ້າມີການກໍ່ສ້າງຢູ່ເນາະ ຖະໜົນກໍເລີຍມີແຕ່ເລນດຽວ ຖະໜົນດ້ານໜ້າວັດອິນແປງ ວັດອົງຕື້ຫັ້ນນະ ແລ້ວກໍມີຄົນໄປສົງນ້ຳພະໄປອີ່ຫຍັງແດ່ເນາະ ຢູ່ຫັ້ນອາດຈະຈັ່ງໃດ. ສຸດຍອດ ສຸດຍອດເນາະ ການອອກມາສະເຫຼີມສະຫຼອງກັນບໍ່ທຳມະດາອີ່ຫຼີ. ທີ່ຜ່ານມາປ້າດາລິນບໍ່ເຄີຍນັ່ງທ້າຍກະບະມາເບິ່ງບັນຍາກາດແບບນີ້ຈັກເທື່ອເນາະ ປີນີ້ກໍເລີຍວ່າລອງນັ່ງ ກໍສຸດຍອດອີ່ຫຼີນະ ບັນຍາກາດແບບນີ້ເລີຍທຸກຄົນ. ກໍທຸກຄົນທີ່ມານີ້ກໍຄືຕັ້ງໃຈມາໃຫ້ລົດຕິດຢູ່ແລ້ວເນາະ ຕັ້ງໃຈມາເບິ່ງບັນຍາກາດເນາະ ກໍເບິ່ງບັນຍາກາດກັນໄປ. ອ້າວ ລຽບຮ້ອຍ ຕຳ ລົດໃຫຍ່ຕຳລົດຈັກ ຕຳທ້າຍລົດຈັກ. ຈະວ່າຈັ່ງໃດກັນບັດນີ້ ລາວຊິໄປເລີຍໄດ້ຫັ້ນນະເນາະ. ເມື່ອກີ້ນີ້ກໍມີລົດຈັກ ແຕ່ລົດຈັກກໍຕຳກັນ ກໍເພິ່ນກໍໄປເລີຍເນາະ ຕຳກັນເລັກນ້ອຍນະ. ນີ້ຕຳຫຼວດຊິມາເບິ່ງລະ ແຕ່ວ່າລົດຈັກກໍ ລາວກໍຊິເວົ້າເລື່ອງຫຍັງບໍ່? ເຮົາໜ້າຈະຕິດຍາວນະ ດຽວເຮົາລ້ຽວຊ້າຍອອກໄປທາງນີ້ເນາະ ກໍຕິດມາທາງທຸກເສັ້ນທາງແຫຼະ ແຕ່ທາງນີ້ໜ້າຈະຕິດຍາວກວ່າເນາະ ດ້ານໜ້າວັດອົງຕື້ຫັ້ນນະ. ແລະຢູ່ແຖວທາງໜ້ານີ້ກໍຈະເປັນສີຫອມ ກໍຈະຄຶກຄື້ນເຊັ່ນດຽວກັນ. ດຽວຈະພາໄປເບິ່ງຖະໜົນສາມສຽນໄທເນາະ ວ່າຈະຄຶກຄື້ນຂະໜາດໃດ ຈະມ່ວນຈະມັນຂະໜາດໃດ. ຕອນນີ້ກໍຄືແບບອັນນັ້ນແລ້ວເນາະ. ຄົນສ່ວນໃຫຍ່ນະ ຄົນທັງຫຼາຍກໍຄືຈະຫຼິ້ນນ້ຳຈະອັນນັ້ນກັນເນາະ ແຕ່ວ່າຕຳຫຼວດກໍມາເຮັດວຽກນີ້ ເພິ່ນກໍເຮັດວຽກປະຕິບັດໜ້າທີ່ຢ່າງຈິງຈັງແບບນີ້ ກໍຕ້ອງຂໍຂອບໃຈເພິ່ນເນາະ. ຄັນເພິ່ນບໍ່ມາອັນນັ້ນນີ້ກໍຈະເຮັດໃຫ້ລົດຕິດໄດ໋ເນາະ. ນີ້ກໍຄືສີຫອມເນາະ ເຂົ້າໄປທາງໃນນີ້ຄົນຫຼາຍແນ່ນອນ ແຕ່ວ່າດ້ານໃນສີຫອມນີ້ຈະມີຂາຍແນວກິນເນາະ ບໍ່ແນ່ໃຈວ່າເຂົາເຈົ້າຫຼິ້ນນ້ຳເຊັ່ນດຽວກັນ. ສ່ວນຈຸດທີ່ເຂົາເຈົ້າຫຼິ້ນນ້ຳອີ່ຫຼີຫັ້ນນະ ກໍຄືຈະເປັນຖະໜົນສາມສຽນໄທທາງໜ້າເຮົານີ້. ຕອນນີ້ເຮົາກຳລັງຫາວິທີເຂົ້າໄປທີ່ຖະໜົນສາມສຽນໄທເນາະ ກໍມາແວ່ກິນເຂົ້າຢູ່ລຸ່ມຫັ້ນໜ້ອຍໜຶ່ງ. ແຖວນີ້ກໍຈະມີຮ້ານເຂົ້າປຽກ ມີຮ້ານເຝີ ຮ້ານອີ່ຫຍັງກໍວ່າກັນໄປເນາະທຸກຄົນ. ເຂົາເຈົ້າກໍຈະມາແວ່ກິນເຂົ້າກິນນ້ຳ. ຢູ່ທາງໜ້າເຮົານີ້ກໍຈະມີອີກໜຶ່ງເວທີເນາະ ຈະມີອີກໜຶ່ງເວທີຂອງເບຍລາວບໍ ກໍຄຶກຄື້ນເຊັ່ນດຽວກັນ ໄດ້ເວທີໃຫຍ່ເຊັ່ນດຽວກັນນະ. ອັນນີ້ເປັນຖະໜົນ ເຂົາເອີ້ນວ່າຖະໜົນຫຍັງວະ ຖະໜົນ 450 ປີວະ 400 ອີ່ຫຍັງຈັກຢ່າງນີ້ແຫຼະທຸກຄົນ. ຢູ່ນີ້ມັນມີຕະຫຼາດ 450 ປີ ຫຼື 445 ປີ ອີ່ຫຍັງສັກຢ່າງນີ້ແຫຼະເນາະ ກໍຢູ່ໃກ້ໆກັບຖົງສັນຄຳ. ແລ້ວກໍອັນນີ້ຈະເປັນໂຮງຮຽນອີ່ຫຍັງກໍ ໂຮງຮຽນຫຍັງລາວວະ ໂຮງຮຽນອີ່ຫຍັງຖານຈັກຢ່າງນີ້ແຫຼະເນາະ. ປາດາລິນກໍບໍ່ແນ່ໃຈວ່າຈຸດນີ້ເຂົາເຈົ້າເອີ້ນວ່າອີ່ຫຍັງແທ້ເນາະ. ໂອ້ ມື້ນີ້ເຫັນລົດຕຳກັນສາມເທື່ອແລ້ວ ສາມເຫດການແລ້ວນະ. ກໍລົດກໍໄຫຼໄປໄດ້ເລື້ອຍໆຢູ່ແຖວນີ້ນະ. ເວທີນີ້ກໍບໍ່ທຳມະດາ ເວທີນີ້ກໍ ແຕ່ວ່າຄົນຄືວ່າບໍ່ຫຼາຍດ້ານໜ້າ ແຕ່ບໍ່ຮູ້ວ່າທາງໃນຄົນຈະຫຼາຍຫຼືບໍ່ ຫຼືວ່າເດິກແລ້ວຄົນກັບແລ້ວ ອັນນີ້ກໍບໍ່ແນ່ໃຈນະ. ຕອນນີ້ເຮົາກຳລັງຈະເຂົ້າສູ່ຖະໜົນສາມແສນໄທຢູ່ທາງໜ້າເຮົານີ້ນະທຸກຄົນ. ໂອ້ຍ ໜາວເດ້ບັດນີ້ ນີ້ ໜາວ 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 ໜາວ. ຕອນນີ້ເຮົາກໍເຂົ້າສູ່ຖະໜົນສາມແສນໄທແລ້ວເນາະທຸກຄົນ. ໃນທີ່ສຸດກໍໄດ້ເຂົ້າສູ່ຖະໜົນສາມແສນໄທເນາະ ກໍໃຊ້ເວລາພໍສົມຄວນ. ຕອນນີ້ກໍຄື 9 ໂມງປາຍແລ້ວ 9 ໂມງປາຍແລ້ວເນາະ. ຕອນນີ້ເຮົາກຳລັງເຂົ້າສູ່ຖະໜົນສາມແສນໄທກັນ. ສະບາຍດີປີໃໝ່. ດຽວຈະພາທຸກຄົນເບິ່ງພາບມຸມສູງໄປເດີເນາະ ເພາະວ່າຢ້ານໃຫ້ເຂົາເຈົ້າຫົດນ້ຳຖືກໃສ່ກ້ອງຫັ້ນນະ ກໍຖືກໃສ່ຫຼາຍພໍສົມຄວນແລ້ວ ແຕ່ວ່າຈະພະຍາຍາມເນາະ ແຕ່ວ່າຈະຍົກກ້ອງຂຶ້ນສູງເທົ່າທີ່ຈະສູງໄດ້. ພໍແລ້ວ ພໍແລ້ວ ຊ່າງເວົ້າແທ້. ດຽວຜູ້ໃດເຂົ້າມາເບິ່ງນີ້ ຢ່າສູ່ຟ້າວອອກໄປໃສເດີ ເພາະວ່າເຮົາຍັງບໍ່ທັນຮອດຈຸດພີກເທື່ອເນາະ. ຈຸດພີກເຮົາຈະຢູ່ແຖວທາງໜ້າ. ຕອນນີ້ປາດາລິນຫັ້ນສັ່ນໜາວໄປໝົດແລ້ວເນາະ. ຕອນນີ້ບໍ່ກ້າສີດນ້ຳໃສ່ຜູ້ໃດເນາະ ເພາະຄັນເຮົາສີດໃສ່ເຂົາຫັ້ນນະ ເຂົາເຈົ້າກໍຊິຕອບໂຕ້ເຮົາຢ່າງແຮງເລີຍ. ກໍໜາວ ສັ່ນໜາວທອດໆໆຢູ່ໃນຕອນນີ້ຫັ້ນນະ. ບໍ່ໄປໃສທຸກຄົນ ປະມານ 30 ນາທີແລ້ວ ເຮົາຢູ່ນີ້ນະ ປະມານ 30 ນາທີແລ້ວ ບໍ່ໄປເລີຍເນາະ ບໍ່ໄປບໍ່ມາເລີຍເນາະ ຢູ່ແບບນີ້ເລີຍ. ເບິ່ງຖັງນ້ຳກ້ອນທຸກຄົນ ໜາວໆ ແບບນີ້ເລີຍ. ຄຶກຄື້ນສຸດໆ ນະທຸກຄົນ ແບບຄົນຫຼາຍສຸດໆ ປາດາວຄິດວ່າຫຼາຍກວ່າປີທີ່ແລ້ວຊ້ຳນະ ຫຼາຍແຮງ ແບບຄົນແໜ້ນແຮງນະ ແໜ້ນທັງຄົນທີ່ຍ່າງຢູ່ສອງຂ້າງ ແລ້ວກໍແໜ້ນທັງລົດເນາະ. ລົດທີ່ມານີ້ກໍຄືເປັນລົດທາງທີ່ມາຫຼິ້ນນ້ຳນີ້ແຫຼະເນາະ ຫຼັກໆ ກໍຄືລົດເຂົ້າມາຫຼິ້ນນ້ຳເນາະ ເພື່ອເຂົ້າມາເບິ່ງບັນຍາກາດ ເຂົ້າມາຫຼິ້ນນ້ຳນີ້. ທຸກຄົນເຊື່ອບໍ່ ຈາກບ່ອນຫັ້ນເນາະ ຈາກບ່ອນແຍກເມື່ອກີ້ຫັ້ນນະ ມາຮອດບ່ອນນີ້ນະ ປະມານ 50 ແມັດນະ ເຮົາໃຊ້ເວລາ 1 ຊົ່ວໂມງຜ່ານໄປແລ້ວເນາະ ປະມານ 50 ແມັດນະ ຈາກບ່ອນຫັ້ນມາບ່ອນນີ້ນະ ໃຊ້ເວລາ 1 ຊົ່ວໂມງຜ່ານໄປແລ້ວ ຫາກໍມາຮອດບ່ອນນີ້ ຫາກໍມາຮອດທີ່ຫໍວັດທະນະທຳເນາະ ຄົນຫຼາຍແຮງແບບ ໂອ້ ຂະໜາດຄົນແບບ ຄົນເລີ່ມກັບກັນແລ້ວນະ 10 ໂມງແລ້ວຕອນນີ້ນະ ເມື່ອກີ້ນີ້ 9 ໂມງ ເຮົາມາຮອດຢູ່ຈຸດນັ້ນ ຕອນນີ້ 10 ໂມງແລ້ວເນາະ 10 ໂມງແລ້ວ ຄົນກໍເລີ່ມກັບ 11 ໂມງ ເຂົາເຈົ້າກໍໜ້າຈະໃຫ້ປິດແລ້ວເນາະ. ນນີ້ 10 ໂມງ 30 ນາທີແລ້ວ 10 ໂມງ 30 ນາທີ ອີກ 30 ນາທີມັນຈະຮອດ 11 ໂມງແລ້ວເນາະ ແຕ່ວ່າເຮົາຍັງບໍ່ໄປໃສເລີຍ ຍັງຢູ່ບ່ອນນີ້ຢູ່ ບໍ່ໄປບໍ່ມາເລີຍເນາະ ຂະຫຍັບເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ແບບນີ້ເລີຍ ນີ້ບັນຍາກາດ. ສະບາຍດີ New Year ວຽງຈັນ Put your hands up in the air. Are you ready? Everybody! Hands up! Hands up, wanna shout! Yeah! Slow it down! Star celebration, are you ready? Are you ready, ວຽງຈັນ? Put your hands up in the air! Put your hands up in the air, let me see those hands! This is not the music. Are you ready to go? Put your hands in the air! Alright, this is how we do it. Holiday Star Celebration. Put your hands up in the air right now. Lord, we put your hands in the air. Higher. ອ້າວ 2 ຊົ່ວໂມງຜ່ານໄປແລ້ວ ຍັງບໍ່ໄປເທື່ອ. ຊິໄດ້ກັບບ້ານກັບເຮືອນຢູ່ບໍ່ນີ້? ຈະ 11 ໂມງແລ້ວຕອນນີ້ນະ. ເດີ ນີ້ ເຮົາຂະຫຍັບມາໄດ້ໜ້ອຍໜຶ່ງໃນຕອນນີ້ເນາະ. ເບິ່ງນີ້ ຍອດເລີຍນີ້. ໄຫວເປົ່າ ໄຫວເປົ່າ ດຽວກ່ອນໄປຊິເລີຍ. ສະບາຍດີປີໃໝ່ລາວເດີ ໂຊກດີປີໃໝ່ເດີ ດຽວເຈົ້າໄດ້ຈົບເດີ ຜູ້ໃຈດີກໍໂຊກ ຜູ້ໃຈດີກໍໂຊກ. Put your hands up, put your hands up, hands up high. Everybody, let me see your hands. Hands in the air. One, two, you are ready. ຄື້ນເປັນພິເສດເດ້ ຄຶກຄື້ນແຮງແມ່. ເອົາພິເສດ ພິເສດ ເຈດີເອັກແລ້ວກັນເດີ ລວຍ ລວຍ ລວຍ. ທຸກຄົນ ທັງໝົດນີ້ກໍຄືບັນຍາກາດຢູ່ແຖວໆສີຫອມ ຢູ່ແຖວໆຖະໜົນສາມແສນໄທ. ກວ່າເຮົາຊິອອກມາຈາກຖະໜົນສາມແສນໄທນີ້ໄດ້ ກໍຄືໃຊ້ເວລາເກືອບເທົ່າໃດວະ ເກືອບ 3 ຊົ່ວໂມງ. ປາດໂທ້ ເອົາແທ້ເອົາວ່າເນາະ ປະມານ 1 ກິໂລແມັດນີ້ວ່າ ເຮົາໃຊ້ເວລາປະມານຈັກ 3 ຊົ່ວໂມງເລີຍເນາະ. ຕອນນີ້ກໍຄືໄດ້ອອກມາແລ້ວ ໜ້າຈະ 11 ໂມງປາຍແລ້ວຕອນນີ້ເນາະ 11 ໂມງປາຍ 11 ໂມງຈະເຄິ່ງແລ້ວ. ດຽວເຮົາກໍຕ້ອງກັບແລ້ວເນາະ. ໄດ້ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ເດີເນາະ. ກໍສັ່ນໜາວເລີຍຕອນນີ້ນະ. ໂອ້ ບໍ່ຄິດວ່າຈະມ່ວນຈະມັນຂະໜາດນີ້. ດຽວເຮົາຈົບໄວ້ແຕ່ພຽງເທົ່ານີ້. ມື້ອື່ນພໍ້ກັນໃໝ່ເນາະ ຫຼືວ່າພໍ້ກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ ໂຊກດີປີໃໝ່ ສະບາຍດີ ໜາວແຮງ.